ສະບາຍດີພໍ່ແມ່ພີ່ນ້ອງ ມື້ນີ້ອາທິດຫັນສາໄດ້ມາເຂົ້າຮ່ວມພິທີແຫ່ກະຖິນ ມະຫາກະຖິນສາມັກຄີລະຫວ່າງບ້ານສົບພຸນ ແລະ ບ້ານໜອງຂຽວເນາະ. ຖືວ່າເປັນມະຫາກະຖິນສາມັກຄີ ແຫ່ກະຖິນມື້ນີ້ເນາະ. ມື້ນີ້ເປັນວັນທີ 2 ເດືອນ 11 2025 ເນາະ 12 ຄ່ຳ ອອກມາ 12 ຄ່ຳ ວັນທີ 2 ເດືອນ 11 2025 ມື້ນີ້ເດີ ອາທິດໄດ້ມາແຫ່ກະຖິນນຳເພິ່ນເນາະ. ເອົາ ເປັນອັນໃດກໍຂໍໃຫ້ພາບບັນລະຍາຍໄປເອງເລີຍເດີ ອາທິດຈະບໍ່ມີຄຳອະທິບາຍແລ້ວເນາະ. ຂໍໃຫ້ພາບບັນຍາຍໄປເດີ ຈົນສຸດຄລິບເດີ. ເອົາ ຮ່ວມບຸນຮ່ວມກຸສົນນຳກັນ ໂມທະນາທານນຳກັນເດີພີ່ນ້ອງເດີ. ແຫ່ກະຖິນລະຫວ່າງບ້ານສົບພຸນ ແລະ ບ້ານໜອງຂຽວເນາະ ສາມັກຄີ ມະຫາກະຖິນສາມັກຄີຮ່ວມກັນເດີ. ເອົາ ໄປຮັບຊົມພາບນຳກັນເລີຍເດີພີ່ນ້ອງເດີ. ໄປໆ ຢູ່ທີ່ເມືອງງອຍ ແຂວງຫຼວງພະບາງເນາະ ຢູ່ທີ່ເມືອງງອຍ ແຂວງຫຼວງພະບາງ. ມະຫາກະຖິນລະຫວ່າງບ້ານສົບພຸນ ບ້ານໜອງຂຽວ ຢູ່ທີ່ເມືອງງອຍ ແຂວງຫຼວງພະບາງເດີ ລືມບອກພີ່ນ້ອງເນາະ. ໂອເຄ ພາບບັນຍາຍໄປເອງເດີບັດນີ້ເດີ ບາຍບາຍ. ນາງເອກ ນາງເອກ ເອົາມຸມປາກໃຫ້ເຮົາ ເອີ. ມາເດີ ມາເດີພີ່ນ້ອງເດີ ເຮັດບຸນກະຖິນ ກະຖິນມະຫາສາມັກຄີ ກະຖິນສາມັກຄີເຮົາຈະແຫ່ອອກຈາກບ້ານໜອງຂຽວ ບ້ານສົບພຸນເນາະ. ອັນນີ້ເປັນຫົວໜ້າເພິ່ນ ນາຍບ້ານເດ້ ນາຍບ້ານສົບພຸນ. ເອົາ ເກັບພາບ ເກັບພາບ ລວມໆ ລວມໆ ບັນຍາກາດລວມໆ ມະຫາກະຖິນສາມັກຄີ. ມະຫາກະຖິນສາມັກຄີບ້ານໜອງຂຽວ ໄປຫາວັດສົບພຸນ ພໍ່ແມ່ປະຊາຊົນພ້ອມໃຈກັນມາເຮັດບຸນມະຫາກະຖິນ. Hello. ດຽວຈັກໜ້ອຍເຮົາກໍຈະແຫ່ອອກຈາກສະຖານທີ່ນີ້ເນາະ ກຳລັງມ່ວນຊື່ນນຳກັນ. ບັນຍາກາດດີໆ ພີ່ນ້ອງເອີຍ ມີຟ້າລົມດີ. ນີ້ແມ່ນການຂອງອ້າຍທິດເດີ ນີ້ເດີ ພ້ອມດ້ວຍຄອບຄົວ. ສ່ວນຕ່າງໆທີ່ເຂົ້າຮ່ວມເນາະ ແລ້ວສ່ວນວ່າໜ່ວຍເຊບນັ້ນໄວ້ທາງທ້າຍເດີ ເຊບນີ້ເອົາໄວ້ທາງທ້າຍ ທາງທ້າຍ ທາງມໍ່ໆຈະທ້າຍພີ້ ດັ່ງນັ້ນເດີ ຈື່ໄວ້ເດີ ຖ້າວ່ານາງສາວແຫ່ປ້າຍມາແລ້ວກໍຊິໄດ້ກະກຽມຢູ່ໜ້າປະຕູຫັ້ນ ກຽມຈະເຄື່ອນ ພໍດີເນາະ ມັນ 9 ໂມງ 9 ໂມງປາຍນິດໜຶ່ງ ເອົາເວລາທີ່ເປັນເລີກງາມຍາມດີ ກະລໍຖ້າເພິ່ນຈັກໜ້ອຍເນາະ ດຽວນີ້ແມ່ນພວກນາງສາວຈະປ້າຍມາແລ້ວ ຊິໄດ້ຈັດໃຫ້ເປັນລະບົບລະບຽບ ເຮົາກໍຊິຈັດໃຫ້ເປັນລະບົບ ເຮົາກໍຊິໄດ້ ເອົານີ້ຕື່ມເນາະ ທີ່ວ່າການຂະບວນແຫ່ນີ້ຖືວ່າທຳອິດທີ່ແມ່ນນາງສາວຈັບປ້າຍ ເພາະວ່າປ້າຍນີ້ຈະເປັນພິທີແຫ່ນີ້ ມັນເປັນປ້າຍນີ້ຈະອອກໜ້າກ່ອນ ຖ້າປ້າຍຢູ່ທາງຫຼັງມັນຊິບໍ່ເຫັນ ປ້າຍມັນອອກໜ້າກ່ອນ ຖັດມາທີ່ແມ່ນພາກສ່ວນທີ່ອຸ້ມຜ້າກະຖິນ ເພາະວ່າບຸນກະຖິນນີ້ເນາະ ເຮົາເອົາຜ້ານີ້ອອກກ່ອນ ຫຼັງຈາກນັ້ນທີ່ແມ່ນທາງຄະນະສົງ ທາງຄະນະສົງເພິ່ນ ແລ້ວກໍຕໍ່ມາກໍແມ່ນທາງຄະນະນຳຂອງເມືອງ ຕໍ່ມາອີກແມ່ນພາກສ່ວນເຖົ້າ ພາກສ່ວນແກ່ ຜູ້ອາວຸໂສ ແລ້ວກໍບັນດາທ່ານ ແລ້ວກໍຕອນທາງທ້າຍຊິມີທາງຄະນະດົນຕີເພິ່ນເນາະ ຄະນະດົນຕີນັ້ນເອົາໄວ້ທາງທ້າຍ ເພື່ອມັນຈະມ່ວນຊື່ນເດີ ໂທລະສັບກັບຕູ້ມານຳຊື່ນ ແລ້ວກໍອ່ານໄປບໍ່ເປັນຫຍັງເດີ ກະກຽມທ່ານໜຶ່ງ ລໍນາງສາວຈັບປ້າຍມາແລ້ວກໍຊິໄດ້ຈັດເປັນລຳດັບ ເປັນລະບຽບ ແລ້ວກໍຊິໄດ້ເລີ່ມຂະບວນ ຄ່ອຍແຫ່ຄ່ອຍເມືອບໍ່ເປັນຫຍັງ ແຕ່ວ່າປະມານໂມງ ຊ້າສຸດແມ່ນ 10 ໂມງ ເຮົາໄດ້ເລີ່ມພິທີທາງສາສະໜາ ມັນກໍປະມານໂມງ ຊົ່ວໂມງປາຍກໍຊິສຳເລັດແລ້ວ ພິທີທາງສາສະໜາ ເຫັນເນາະ ເອົາ ສືບຕໍ່ ສືບຕໍ່ ດົນຕີສືບຕໍ່. ອ້າວ ຍັງນຸ່ງເສື້ອກັນນັ້ນຊະນະ. ຈັ່ງວ່າລະ ຜູ້ໃດຊິຮູ້ແດ່ ຜ້າໄຕນັ້ນນະ ມັນຈະຕິດຕາມກັນໄປແນ່. ເນາະ ຜູ້ດຳເນີນການນີ້ກໍບໍ່ມາປານນີ້ເນາະ. ພິທີເຕົ້າໂຮມງານມະຫາກະຖິນ ທີ່ບ້ານໜອງຂຽວເມືອງງອຍ ກຳລັງຊິແຫ່ໄປວັດສົມບູນ ຂ້າມຂົວໄປເບື້ອງນັ້ນເນາະ ເມືອງງອຍເດີ ເມືອງງອຍເດີ. ມະຫາກະຖິນສາມັກຄີ. ກຳລັງເຕົ້າໂຮມກັນ ດຽວເຮົາໄປເຈີກັນໃນບ້ານເຮົາແຫ່ໄປຕາມທາງ ເຮົາຈະມາເຈີກັນອີກຕື່ມ. ຄົນຍາດໂຍມເຮົາກໍກຳລັງທະຍອຍກັນມາ ແນວໃດກໍໃຈເຢັນໆນຳກັນເນາະ ດຽວເດີກໍຊິໄດ້ແຫ່ເມືອເນາະ ດຽວເດີກໍ ເພາະວ່າ ເອົາເນາະ ກະກຽມໄວ້ເນາະ ເພາະວ່າຈະໄດ້ ພາບບັນຍາກາດແຫ່ມະຫາກະຖິນ ດຽວນີ້ເດີ ຈະໄດ້ຈັດ ເອົາ ຈັບໄປ ຈັບໄປ ປິ່ນໜ້າມາທາງສຸຂຸນພຸ້ນເນາະ ປິ່ນໜ້າມາທາງນັ້ນເນາະ. ເອົາເນາະ ດຽວນີ້ໂອ້ ຖັດຈາກເຈົ້າພາບເນາະ ກັບຂະບວນຄູບາອາຈານເນາະ ຖັດຈາກເຈົ້າພາບນີ້ແມ່ນຂະບວນຄູບາອາຈານ ຖັດມາ ຖັດຂະບວນຄູບາອາຈານແມ່ນເຖົ້າແກ່ ປີນສາຍອອກຕົນຍາດໂຍມເນາະ ອັນນີ້ເຈົ້າຊາບເພິ່ນເນາະ ອັນ ເຈົ້າພາບຖອຍຫຼັງຜູ້ໜຶ່ງ ເຈົ້າພາບຖອຍຫຼັງຜູ້ໜຶ່ງ. ເອົາເນາະ ມາຕັ້ງທ່າໄວ້ ອັນນີ້ເປັນການດີເນາະ ເຈົ້າພາບຖອຍຫຼັງຜູ້ໜຶ່ງ ເພາະວ່າເຈົ້າສະຖານ ຕາມໜ້າເຈົ້າສະຖານຍັງບໍ່ທັນເຫັນເນາະ ທ່ານສຽງປ້ອມ ຫຼືວ່າທ່ານສຽງເສັງເນາະ ຢູ່ເຈົ້າໄດ້ແຈໄດ້ເນາະ ທ່ານສຽງປ້ອມ ຫຼືວ່າທ່ານສຽງເສັງ ຢູ່ເຈົ້າໄດ້ແຈໄດ້ກໍ ຂໍໃຫ້ເພິ່ນ ຄຸນຂຽວມາເນາະ ກໍມອຍໄດ້ໂອກາດໄດ້ເວລາແລ້ວເນາະ ຂະບວນພວກເຮົາກໍຊິໄດ້ເລີ່ມແຫ່ອອກມາແລ້ວເນາະ. ອັນ ທ່ານສຽງປ້ອມເພິ່ນໄປຊິໄດ້. ກໍຖືວ່າປັດຈຸບັນນີ້ ຂະບວນແຫ່ຜ້າປ່າຂອງພວກເຮົາກໍເລີ່ມເຄື່ອນຍ້າຍອອກຈາກສະຖານທີ່ທີ່ເຮົາຕັ້ງຈຸດໄວ້ແລ້ວເນາະ. ສະນັ້ນບັນດາອອກຕົນຍາດໂຍມ ຜູ້ທີ່ບໍ່ໄດ້ເຫັນບໍ່ໄດ້ແຫ່ ກໍຂໍເຊີນອະນຸໂມທະນາຮ່ວມກັນໄດ້ເນາະ. ສະນັ້ນຂໍເຊີນເດີ ບັນດາອອກຕົນຍາດໂຍມເນາະ ເພາະວ່າການຖ່າຍທອດສົດຂອງເຮົາໃນຄັ້ງນີ້ ກໍມີການເອົາຈັບມຸມສູງມຸມຕ່ຳເຂົ້າມາພ້ອມເນາະ ເພາະວ່າເບື້ອງມຸມສູງກໍຊິມີການເອົາເດີນຈັບ ເບື້ອງມຸມໜຶ່ງກໍຈະໄດ້ໃຊ້ກ້ອງຖ່າຍທຳວິດີໂອ ຂອງນັກຂ່າວ ອອກການຖະແຫຼງຂ່າວ ເມື່ອພວກເຮົາກໍໄດ້ມາເຂົ້າຮ່ວມໃນການຖ່າຍທຳ. ເອົາ ຂໍເຊີນເດີ ບັນດາອອກຕົນຍາດໂຍມ ເຮົາທຸກເຈົ້າໄດ້ເຊີນກໍຄ່ອຍທະຍອຍກັນເຄື່ອນຂະບວນເຂົ້າມາເນາະ. ເຖົ້າແກ່ຍ່າງບໍ່ໄດ້ກໍຂີ່ລົດເນາະ. ອັນນີ້ແມ່ນຂະບວນແຫ່ກອງກະຖິນມະຫາສາມັກຄີເນາະ ຂອງບ້ານສົມບູນ ເຊິ່ງເປັນເຈົ້າພາບເຈົ້າສັດທາໂດຍສາທຸໃຫຍ່ ທອງວັນ ໂພໄຊສີ ຢູ່ປະເທດຝຣັ່ງເນາະ ເພິ່ນໄດ້ເປັນຜູ້ເຈົ້າສັດທາປະກະຖິນເນາະ ດັ່ງກ່າວຮ່ວມກັບອອກຕົນຍາດໂຍມ ອົງການປົກຄອງບ້ານສົມບູນ ແລະ ກໍຍາດຕິພີ່ນ້ອງຂອງບັນດາເຈົ້າສັດທາເນາະ. ເພິ່ນໄດ້ເປັນເຈົ້າພາບເຈົ້າສັດທາໃນການສ້າງຕັ້ງບຸນກະຖິນມະຫາສາມັກຄີຂຶ້ນໃນຄັ້ງນີ້. ສະນັ້ນກໍຂໍເຊີນອອກຕົນຍາດໂຍມທີ່ຢູ່ໃກ້ຢູ່ໄກ ບ້ານໃຕ້ບ້ານເໜືອ ທີ່ວ່າ ອັນນີ້ກໍຂໍເຊີນມາເຂົ້າຂະບວນແຫ່ນຳກັນເນາະ. ຂະບວນນີ້ກໍຂະບວນແຫ່ກອງກະຖິນມະຫາສາມັກຄີຄັ້ງນີ້ກໍເປັນບຸນມະຫາກະຖິນຄັ້ງປະຫວັດສາດກໍວ່າໄດ້ເນາະ ທີ່ວ່າຊາວບ້ານສົມບູນຂອງພວກເຮົາກໍບໍ່ເຄີຍໄດ້ຈັດຕັ້ງບຸນກອງກະຖິນມະຫາສາມັກຄີນີ້ຂຶ້ນຈັກເທື່ອເນາະ. ສະນັ້ນຂໍເຊີນເດີ ບັນດາອອກຕົນຍາດໂຍມ ທຸກເຈົ້າໄດ້ເຈີໄດ້ກໍ ອັນນັ້ນເນາະ. ເອົາ ປັດຈຸບັນນີ້ກໍຂະບວນເຮົາກໍເຄື່ອນຍ້າຍເຂົ້າມາແລ້ວເນາະ ເຄື່ອນຍ້າຍເຂົ້າຈາກສະຖານທີ່ມາແລ້ວເນາະ. ຫຼືວ່າທ່ານສຽງເສັງບໍ່ ຫຼືວ່າທ່ານສຽງປ້ອມບໍ່ ທີ່ຕາງໜ້າເຈົ້າພາບຈັບ. ອັນມາຕາງໜ້າເຈົ້າພາບເຈົ້າ ສຽງກ້ອງວ່າທັນ. ເອົາເນາະ ຖ້າຈາກນັ້ນກໍແມ່ນຂະບວນເຖົ້າແກ່ ບັນດາອອກຕົນຍາດໂຍມເຮົານຳລຳພາເດີ ນຳລຳພາເດີ ບັນດາອອກຕົນຍາດໂຍມເຮົາ ຜູ້ຍາຜູ້ຍິງເຮົານຳລຳພາເດີ. ເອົາເລີຍ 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 ຂະບວນອອກໄປເລີຍເນາະ. ເອົາ ເອົາແລ້ວ ຂະບວນອອກມາເລີຍ ເອົາເລີຍ ເອົາເລີຍ. ກະຖິນມະຫາສາມັກຄີບ້ານສຸຂຸມຂອງເຮົາໃນຄັ້ງນີ້ເນາະ ບັນດາອອກຕົນຍາດໂຍມມາຢູ່ເຈົ້າແລ້ວ ປັດຈຸບັນນີ້ ຂະບວນແຫ່ຂອງກະຖິນຂອງເຮົາກໍໄດ້ເຄື່ອນຍ້າຍມາຕາມບ້ານທ່ອງທ່ຽວແລ້ວ ທີ່ຄຸນປະມານ 15 ນາທີກໍຈະຮອດທ່ອງທ່ຽວແລ້ວ. ໂອ້ຍ ເກັບເຂົ້າຕອກແຕກ ເກັບ ເກັບ ເກັບ. ລົງໄປເອົາແມ່. ສະບາຍດີພີ່ນ້ອງໝົດສູ່ຜູ້ສູ່ຄົນ ຊາວພຸດທະສາສະນິກະຊົນທັງຫຼາຍ. ມື້ນີ້ອາທິດຫັນສາຈະໄດ້ມາເຂົ້າຮ່ວມການແຫ່ກະຖິນ ມະຫາກະຖິນສາມັກຄີ ລະຫວ່າງບ້ານໜອງຂຽວ ບ້ານສົບອຸ່ນ ເມືອງງອຍ ແຂວງຫຼວງພະບາງເນາະ. ມື້ນີ້ໄດ້ມາແຫ່ບຸນກະຖິນນຳເພິ່ນເດີພີ່ນ້ອງເດີ ຂໍອະນຸໂມທະນານຳກັນເດີ. ອາທິດຈະພາກເນາະໄປ ແຕ່ວ່າຖ້າຕໍ່ຈາກນີ້ໄປແລ້ວກໍໃຫ້ພາບບັນຍາຍເອງເລີຍເນາະ. ອັນນີ້ເປັນບຸນມະຫາກະຖິນສາມັກຄີລະຫວ່າງບ້ານສົບອຸ່ນ ບ້ານໜອງຂຽວ. ບໍ່ໄດ້ປະຮີດໃຫ້ໝອງ ບໍ່ໄດ້ປະຄອງໃຫ້ເສົ້າເນາະ. ຊາວໂລກຂອງພວກເຮົາ ບໍ່ວ່າຈະຢູ່ມຸມໃດເນາະ ຊາວພຸດທະສາສະນິກະຊົນທັງຫຼາຍກໍໄດ້ທຳບຸນຄືກັນເນາະ. ມື້ນີ້ອາທິດກໍໄດ້ມາຮ່ວມນຳເພິ່ນເນາະ ມື້ນີ້ເນາະ. ເອົາ ເປັນອັນໃດນັ້ນກໍຂໍໄປເບິ່ງໄປຊົມນຳກັນເລີຍເດີພີ່ນ້ອງເດີ. ໃຫ້ພາບບັນຍາຍເອງເລີຍເດີ. ຂໍໂທດຂໍອະໄພເດີ. ເອົາ ບາຍບາຍເດີ. ຕໍ່ຈາກນີ້ໄປກໍໃຫ້ພາບບັນຍາຍເອງເລີຍເນາະ. ລະໝົດເລີຍຊ້ຳບັດນີ້. ຮອດວັດແລ້ວ ພິທີໄດ້ມາຮອດວັດຮຽບຮ້ອຍແລ້ວ. ພິທີການຕ່າງໆໄດ້ມາຮອດວັດຮຽບຮ້ອຍແລ້ວພີ່ນ້ອງເອີຍ. ອັນນີ້ເປັນພິທີແຫ່ອ້ອມສິມມາເນາະ ນຳໂດຍພະອາຈານໃຫຍ່. ລົດນີ້ເປັນລົດແຫ່ເດີ. ແຫ່ອ້ອມມາລະ ແຫ່ອ້ອມສິມສອງສາມຮອບ ເປັນອັນວ່າຈົບພິທີບຸນກະຖິນ ບຸນມະຫາກະຖິນສາມັກຄີລະຫວ່າງບ້ານໜອງຂຽວ ບ້ານສົມບູນ. ໂອ້ ເພິ່ນຫວ່ານເຂົ້າແປກໆ. ຖືວ່າເປັນສຳເລັດພິທີເນາະ ອ້ອມອາຣາມ ອ້ອມສິນສາມຮອບ. ຮອບນີ້ເປັນຮອບສຸດທ້າຍ ແລ້ວມັນກໍເຂົ້າງານໃຫ້.